ກ່ອນໝູ່ນີ້ແຫຼະພີ່ນ້ອງເອີຍເນາະ. ເຮົາກະເວົ້າຕາມເພິ່ນເວົ້າ ນີ້ເພິ່ນບໍ່ຍອມ. ສົມມຸດວ່າຊິສົ່ງເງິນຄືນນີ້ເພິ່ນກໍບໍ່ຍອມ ເພິ່ນເວົ້າຫັ້ນນະ ສົ່ງເງິນຄືນມາຫຍັງນີ້ເພິ່ນກໍບໍ່ຍອມ ແລະ ຄຳວ່າບໍ່ນັ້ນນີ້ກໍມີແຕ່ວ່າເພິ່ນໃຫ້ຮື້ຖອນອອກ ໃຫ້ຈາກດິນເພິ່ນ. ຄຳວ່ານັ້ນກໍໄປຫາຊື້ໝ່ອງໃໝ່ ເພິ່ນວ່າ ຊິເອົາໃຫ້ຜູ້ອື່ນ ເພິ່ນເວົ້າໄປທຳນອງນີ້ນະ ບໍ່ລະ. ແຕ່ເຮົາກໍວ່າ ມັນເປັນແນວໃດກັນແນ່ ຈັ່ງວ່າ ໃນເມື່ອມັນມີຄລິບອອກມາແບບນັ້ນແລ້ວນະ. ເວົ້າເລື່ອງອັນນັ້ນມັນກະ ຄັນເວົ້າແລ້ວມັນຊິຍາວ ມັນຊິຍືດຊິຍາວ. ຍືດຊິຍາວບໍ່? ຊິຍືດຊິຍາວໄດ໋ ເພາະວ່າຊື້ດິນມັນກະຄືວ່າແຫຼະ ເງິນສົມທົບມັນກະຫຼາຍຄົນ ມັນກະບໍ່ໄດ້ມີເງິນເອື້ອຍຜູ້ດຽວດອກ 20,000. ບໍ່ເວົ້າດີກວ່າ ບໍ່ເວົ້າ ບໍ່ເວົ້າ. ແລ້ວຊິເຄຍໃຫ້ມັນຈົບຢູ່ບໍ່ມື້ນີ້ ເອົາ? ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຢ່າງແພງເນາະພີ່ນ້ອງ ເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ກົດໄລກົດແຊພີ່ນ້ອງເນາະ ຢູ່ບ້ານຢູ່ເຮືອນຂອງນ້ອງໂອພີ່ນ້ອງເນາະ ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງ. FC ຫຼາຍຄົນກໍລໍເບິ່ງລໍຊົມຢູ່ພີ່ນ້ອງເນາະ ໃນເລື່ອງລາວໃນມື້ນີ້ພີ່ນ້ອງເນາະ ວ່າມັນຊິເກີດຫຍັງຂຶ້ນ ເພາະວ່າເຮົາມີເລື່ອງຕ້ອງເຂົ້າມາຄຸຍກັນ ແຕ່ວ່າເຂົ້າມານີ້ກໍທາງຊ່າງເພິ່ນໄດ້ມາເຮັດແຕ່ເຊົ້າແລ້ວມື້ນີ້ພີ່ນ້ອງເນາະ ຍັງໄດ້ເຮັດການໃນບ້ານໃນເຮືອນຂອງອັນນ້ອງໂອຢູ່ພີ່ນ້ອງເນາະ. ມື້ວານນີ້ເພິ່ນເອົາດິນເອົາຫຍັງມາດັນມາດຸດ ເອົາລົດມາດຸດດັນດິນພີ່ນ້ອງເນາະ ກໍແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ ແລ້ວເປັນທີ່ຮຽບຮ້ອຍ. ມັນເດືອ ມັນນັ້ນນະ ກະຖົມໄປ ປັບໄປ. ຝົນຕົກ ຕົກມື້ຄືນນີ້ເດ້ ທາງ ຝົນຕົກມື້ຄືນນີ້ບໍ່ຊະ? ເອີ ຫວ່າງກີ້ແຈ້ງນີ້ນະ. ເອີ. ການເປີດນີ້ຫວາ ມັນເປັນຈັ່ງໃດ? ໂທຫາປ້ານ້ອຍດູ ເປັນຈັ່ງໃດຊິໄດ້ຂຶ້ນເດີ ແຕ່ຫ້ອງການນະ ຍ່າເອີຍ. ມາ ດິນໄປນີ້ ມັນຢູ່ໃນຫ້ອງການ. ເອົາຜ້າມານະ ເດີນໄດ້ກໍຊິຕັດໃຫ້ມັນແດດ. ຊ່າງເພິ່ນຊິມຸງຫຼັງຄາມື້ນີ້ແຫຼະພີ່ນ້ອງເອີຍເນາະ ຊິມຸງຫຼັງຄາມື້ນີ້ແຫຼະ. ເອີ ບຸນະຕັດແລ້ວ. ເອົາຕຽງໄປໃສບັດ? ເຂົ້າຕາລາງກໍໄດ້ນະ. ບໍ່ຍາກ. ເອີ ເຂົ້າຕາລາງກໍໄດ້ເນາະ ມັນເພິ່ນປູແປ້ນແຫຼະເນາະ. ເຂົ້າຕາລາງໂລດ ຕາລາງໂລດ. ນີ້ໆ ເຂົ້ານີ້. ເຂົ້າພຸ້ນ ຕາລາງພຸ້ນ. ເອີ ມັນບໍ່ມີອັນນັ້ນນະ. ກໍໄດ້ ມັນໄດ້ເລີຍ ຮອດພີ້. ເອີ. ໄດ້ຕົວນັ້ນມີໂລຊິກຢູ່. ຮະ? ເຂົ້າຕົວນີ້ແລ້ວ. ເອີ ຫຍັບຕິດເສົາໜຶ່ງເດີ ຫຍັບຕິດເສົາໜຶ່ງເດີ ໄມ້ລົດໄຖກິນຫົວເດ້. ຫຼົ່ນ ຫຼົ່ນລົງມາໄດ້ ຂ້ອຍປັບເຈົ້າໄດ້. ເອົາແລ້ວ ວ້າວໄປແລ້ວບາດ. ເອົາ ຫຼົ່ນແຜ່ນໜຶ່ງກັບ 1,000 ເນາະ. ແທ້ໆ ໄດ້ຊ່ວງ ແຜ່ນໜຶ່ງ 1,000 ບໍ່? ມັນກຳລັງເດືອດບໍ່? ສະບາຍດີເດີ. ປັບແລ້ວ ປັບໄດ້ ຂ້ອຍຕ້ອງໃຊ້ກົດລະບຽບໂລດໄດ໋. ສະບາຍດີບໍ່ເປັນ? ໂດຍ. ເອົາປາກົດມາໃຫ້ນ້ອງໂອກ່ອນ. ຮະ? ປາກົດອັນນັ້ນ ປາກົດດຳບໍ່? ປາກົດບໍ່ມີຫຍັງເນາະ. ບໍ່ໄດ້ຫົວບໍ່ມື້ຄືນ? ຫົວບໍ່? ເອີ ປາກົດເຂົາເດ້ຫັ້ນ. ແມ່ນ ບ່າວລາວເລີຍຢາກພິສູດເບິ່ງວ່າຊິເຮັດກິນເອງໄດ້ບໍ່? ຊິເຮັດເປັນຢູ່ບໍ່? ເປັນບໍ່? ຮະ? ເຮັດ ເອົ້າ ຂ້ອຍເຮັດນັ້ນ ຂະໜາດຂ້ອຍຍັງເຮັດບໍ່ເປັນຢູ່. ນ້ອງເພິ່ນວ່າເພິ່ນເຮັດເປັນ. ຊຸບໜໍ່ໄມ້ ໃຜຈະບໍ່ເປັນ? ເອົາແລ້ວບາດນີ້ ໜໍ່ໄມ້ບໍ່ຊະ ຄືເວົ້າວ່າປາກົດ. ປາກົດຫຍັງວະ? ເອີ. ບ້ານເພິ່ນເອີ້ນປາກົດເຜົາເດ້ ປາກົດດຳ. ມັນຊິໃຫ້ການຢືນບໍ່? ກະນັ່ງແລ້ວ ເຈົ້າກະນັ່ງຂ້າງນັ້ນ ຂ້ອຍກະນັ່ງຂ້າງນີ້ ຕັ້ງໄວ້. ຊິເຂົ້າໄປນັ່ງຕຽງນຳບໍ່? ແມ່ນ. ວ່າດອກ. ເອົາຊະ. ບໍ່ຢາກເຂົ້າກ້ອງນຳນະດຽວນີ້. ເປັນແນວໃດຄືບໍ່ຢາກເຂົ້າກ້ອງ? ນີ້ ມານັ່ງພີ້ ເຮົານັ່ງຢູ່. ເຂົ້າດຸຫຼາຍ ໂພດຫຼາຍ ຢູ່ເບື້ອງຫຼັງດີກວ່າ. ຊອບເປັນຜູ້ຢູ່ເບື້ອງຫຼັງບໍ່? ບໍ່ຢາກຢູ່ທາງໜ້າບໍ່? ເນາະ ຫຼືວ່າເຂົາໄປຮັບຈ້າງ ທຳງານຮັບຈ້າງ. ສ່ວນຫຼາຍລາວໄປຫາໜໍ່ໄມ້ດອກ ຈະເທື່ອງຕອນເຊົ້າ. ຄັກບໍ່ ເວົ້າຢ່າງດັນດິນແຫຼະ ຄັກບໍ່? ຄັກຢູ່ແນ່ ຄັກຢູ່ເນາະ. ແມ່ນ ຊັ້ນຊິວ່າໄດ້ເສຍເງິນນະ ມັນຄັກໂລດໄດ໋ ອີ່ຫຍັງກະ. ແມ່ນຢູ່ ໄດ້ເສຍເງິນແລ້ວມັນຄັກ ເຮົາກໍຕ້ອງເບິ່ງນຳໃດ໋. ໃຊ້ຄືບໍ່ໃຫ້ເພິ່ນຍູ້ມາພີ້ເດີ ປະມານ ບໍ່ ເອົາໄວ້ຊ່ຳນັ້ນກ່ອນ. ຈັກໜ້ອຍນ້ອງຊິບໍ່ມີແນວເຮັດເດ້. ມັນບໍ່ແລ້ວບໍ່? ໂຕນີ້ຊິຊາລົງຫ້ອງນີ້ ບໍ່ ເອີ ແມ່ນນັ້ນແຫຼະ ເພາະວ່ານີ້ມັນກໍຄາຕົວຊິງກັນ ເຂົາຊິຍູ້ເຂົ້າມາໄດ້ຫັ້ນນະ. ກິນບໍ່ພໍຕະລາງຕັກເຂົ້າອີກ. ຕື່ນຈັກໂມງນ້ອງໂອ? ຕື່ນແຕ່ຈັກໂມງ? ຢູ່ ຈັກໂມງແຫຼະ? ຮະ? ເບິ່ງໂມງບໍ່? ມາແລ້ວບໍ່ ກ້ອງເຈົ້າເຫັນບໍ່ ຢູ່ເຮືອນນະ? ບໍ່ມີໃຜ. ສົງໄສ 6 ໂມງປາຍ. ແຕ່ວ່າໄມ້ນີ້ກົບແລ້ວແຫຼບແລ້ວເບິດເລີຍຕິ? ຍັງແປ້ນຝາແລ້ວ. ເຫຼືອແຫຼບຂ້າງບໍ່ ຫຼືວ່າກົບ? ແຫຼບຂ້າງ. ຈັບຕົວເຈຍເດີ ຝານະ. ຢ່າມັນຕັດລົງມາທາງລຸ່ມບໍ່? ໂອ້ຍ ມັນຖືກມືເຈົ້າຂອງ. ຫົວຄັນໄດເດ້ມື້ນີ້ເນາະ ຕ້ອງມີຫົວຄັນໄດເດີ ຊ່າງເດີ ມື້ນີ້ເດີ. ຍັງບໍ່ຍອມເຮັດອີກບໍ່? ເອີ ມັນຊິໄດ້ທັນແຕ່ແປ້ນຝາແລ້ວ. ບໍ່ທັນດອກ. ຮະ? ບໍ່ທັນ. ເກືອບບໍ່ທັນເນາະ. ເອີ ເກືອບບໍ່ທັນ. ເກືອບບໍ່ທັນພຸ້ນແຫຼະ. ຄັນຊິທັນກໍທັນນຳກັນ. ເອີ ອັນນັ້ນກໍນີ້ ຫົວຄັນໄດຊົ່ວຄາວ. ທັນ ທັນ ຂ້າມປະຕູຂຶ້ນໄປນະ ຂ້າມປະຕູຂຶ້ນໄປ. ເພາະວ່າ ຢູ່ນີ້ມຸງໜ້າຈະແລ້ວນະມື້ນີ້ເນາະ. ເພິ່ນມາເບິດຄູ່ຄົນບໍ່? ມາສາມຄົນສ່ຳກັນ. ຜູ້ນັ້ນຍັງກົບໄມ້ຄືເກົ່າ. ເອີ ໄປລວມຫົວໜ້າທີມເພິ່ນເດ້. ຂະໜາດຫົວໜ້າຍັງບໍ່ໄດ້ມາເບິ່ງນຳເດ້ ງານຍັງອອກມາຂະໜາດ ຫົວໜ້າມາຄຸມນີ້ ຫ້ວຍ ຈັ່ງໃດ ຍັງໂລດແລ້ວເປັງປັງເປັງປັງກັນຢູ່ແຫຼະ. ຫ້ອງຄືວ່າຫ້ອງເທົ່າໃດ ຫ້ອງລະສີ່ ມີແຕ່ຊ່າງເດ້ເຮີ້ຍ ບໍ່ຍອມກັນໄດ໋ ບໍ່ຄ່ອຍລົງກັນຈັງວ່າ. ມີແຕ່ຊ່າງເດ້ ບໍ່ມີກຳມະກອນເລີຍ. ຊ່າງເບິດຄູ່ຄົນ ໃຜກໍເປັນຊ່າງເນາະ. ເອີ ຊ່າງ ໜ້າຈະໃສ່ກັນແດ່ຈັກໜ້ອຍ. ໄປກໍຊ່າງ. ກິນເຂົ້າກິນນ້ຳແລ້ວບໍ່ ບ່າວວຽງມາແຕ່ເຊົ້າ? ກິນແລ້ວ ຕື່ນມານີ້ກິນໂລດຂ້ອຍ ຕື່ນມາແລ້ວຈັດໂລດ. ມາບ່າວວຽງເບິ່ງ ຊື້ມາກິນໂລດ. ຮະ? ມາ ເພິ່ນກໍບໍ່ຊື້ນຳກ່ອນມາ. ບໍ່ໄດ້ຊື້ແລ້ວ ຮູ້ວ່າລູກພີ່ບໍ່ໄດ້ໄປທາງເມືອງຊົນຢູ່ມື້ນີ້. ດຽວຊິອອກໄປນຳຫຼັງລະວ່າ. ຮູ້ວ່າບໍ່ໄດ້ອອກໄປທາງເມືອງສອງເມືອງຊົນຢູ່ ບໍ່ຍາກດອກ. ກ່ອນໃຜຊິກິນແຕ່ເຊົ້ານະ ຈັກໜ້ອຍເປັນຕັບແຂງ ມັນເຢັນ. ເອົ້າ ມັນເຢັນເນາະ. ກິນນ້ຳເຢັນແຕ່ເຊົ້ານີ້ມັນຕັບອ່ອນເຂົາວ່າ. ກິນນ້ຳກ້ອນແລ້ວຕັບແຂງໂຍ. ມັນເຢັນເດ້. ເຮົາບໍ່ກິນນ້ຳເຢັນຄູ່ມື້ນີ້ຊິຕັບຫຍັງຊະວະ. ຕອນເຊົ້າເພິ່ນບໍ່ຢາກໃຫ້ກິນນ້ຳເຢັນເດ້ຕອນເຊົ້າ. ເຫັນໝໍເພິ່ນວ່ານະ. ກິນມັນຈະຊິບໍ່ຕິກ. ຮະ? ຈະຊິບໍ່ຕິກນະ. ຕິກບໍ່? ເກັ່ງແທ້. ມັນເກັ່ງບໍ່ໄດ້ຫຼາຍມັນກິນ. ເວົ້າອີ່ຫຼີ ມ່ວນແຕ່ເຊົ້າແທ້ມື້ນີ້. ທາງນັ້ນກິນເຂົ້າແລ້ວບັດ ເຂົ້າເດີ ເຂົ້າເດີ. ທາງນີ້ບໍ່ທັນໄດ້ກິນເດ້ ຕື່ນມາແລ້ວກໍຟ້າວມາໂລດນີ້. ຕື່ນມາແລ້ວມາໂລດເນາະ. ຢ້ານບໍ່ທັນ ຢ້ານບໍ່ທັນນ້ອງໂອເດ້ ເພາະວ່ານ້ອງໂອໄປທຳງານເດ້ມື້ນີ້. ໄປທຳງານຢູ່ທາງໃດບັດ? ມື້ນີ້ຊິໄປ ໃຫ້ໄປຫາເງິນເດ້ມື້ນີ້ນະ ເວົ້າຕົງໆໂລດເດ້. ຫາເງິນຢູ່ໃສ? ຄັນວ່າມີວຽກແລ້ວໃຫ້ໄປໂລດເດ້ ບໍ່ໄດ້ມາສໍ້ນຳຊົນນຳຊ່າງເດ້ ແມ່ນບໍ່ຊ່າງ? ໄປນາຊ່າງເພິ່ນນີ້ແຫຼະ. ຊ່າງເພິ່ນຈ້າງບໍ່? ເຮັດໄຖນາບໍ່? ໂລກາ ໂລກາລຳນາເດ້. ເອີ ເພິ່ນລຳໄດ້ເພິ່ນນະ. ໄປໂລກາຮັບຈ້າງ. ມັນບໍ່ມີນ້ຳລະ ຖ້າເຂົາເຈົ້າດູດນ້ຳໃສ່ລະ. ເຂົາຈະກິນງົວໂລນນີ້ ເຈົ້າກິນບໍ່? ບໍ່ວຽງ. ຮະ? ກິນບໍ່ງົວ? ບໍ່ ບໍ່. ງົວຈີນເດ້ ບໍ່ກິນ ໃນໃສ ງົວຈີນຢູ່ໃສນະ ນີ້ແຫຼະ ບໍ່ໄດ້ກິນນະເຮົານະ ແຕ່ງູເຮົາຍັງບໍ່ໄດ້ກິນ ໃຜນັ້ນຄືມາກິນຂ້າງົວຈີນແຕ່ເຊົ້າແທ້ ກະລຳຫຼາຍຢ່າງແທ້ ເວົ້າວຽງນີ້ ເອົາ ໃຜຊິກິນໄປຕົວທີບຕົວແດງ ນະ ມີແນ່ເລີຍບັດນີ້ເນາະ ບໍ່ ເມື່ອກ່ອນມັນກະກິນຢູ່ ແຕ່ວ່າຕອນນີ້ມັນຫຼາຍປີແລ້ວ ພີ່ນ້ອງເອີຍ ງົວຈີນ ຫຼາຍຄົນກໍບໍ່ຮູ້ເດ້ ງົວຈີນຄືພິສັງ ມີແຕ່ຄົນລາວເຮົາແຫຼະຮູ້ ແມ່ນບໍ່ນ້ອງໂອ ອາລົມດີເດ້ມື້ນີ້ ມື້ນີ້ອາລົມດີເດ້ມື້ນີ້ ເປັນແນວໃດຄືອາລົມດີແທ້? ເອົ້າ ກໍເບິ່ງສີໜ້າສີຕານີ້ຕິ ບໍ່ ນ້ອງໂບ ເປັນແນວໃດຄືອາລົມດີແທ້? ໄປການເດິກບໍ່ຄືນ? 10 ໂມງຈັ່ງໄດ້ໄປ 10 ໂມງຈັ່ງໄດ້ໄປ ອັນນີ້ນະໄປການເດິກ ຄັນໄປການແຕ່ຫົວແລງນີ້ 6 ໂມງ 7 ໂມງໄປແລ້ວ ຄັນໄປ 10 ໂມງນີ້ແມ່ນໄປການເດິກ ຄັນໄປອັນ 8 ໂມງ 7 ໂມງ 8 ໂມງນີ້ແມ່ນບໍ່ເດິກປານໃດ ໄປກໍໄປເບິດແລ້ວເນາະ ໄປເບິດບໍ່ມື້ຄືນນະ? ໄປບໍ່ຮອດ ຊິໄດ້ໄປເບິດແຫຼະ ມັນສາກບໍ່ເຂົ້າບໍ່? ໄປຈົນໄຟເບິດ ບໍ່ໄດ້ສາກ ໃຜເອົາມາຍ່າງກັນຜ່ານກ້ອງໄວ້ແບບບັບໆນີ້ ຄືບໍ່ທັກທາຍສະບາຍດີເດ້ ຍ່າງຜ່ານກ້ອງກະເດ ເອົາເດ້ ໃຜຊື້ໜໍ່ໄມ້ເຜົາມາໃຫ້ນີ້? ໜໍ່ໄມ້ເຜົາໃນໃສ ຍັງບອກວ່າປາເຜົາຫຍັງວະ? ລົດຈັກວິດຢູ່ນະ ເພິ່ນບໍ່ຢາກລຸຍຂີ້ຕົມບໍ່ເນາະ? ບໍ່ຢາກລຸຍຂີ້ຕົມ ບໍ່ວິດເດ້ ຄັນບໍ່ລຸຍຂີ້ຕົມ ນະ ມີຫຍັງຊິເວົ້າກໍເວົ້າເດີ ບ່າວວຽງ ໃກ້ຊິຈົບຄລິບແລ້ວ ບໍ່ໄດ້ຈົບແລ້ວ ມີຫຍັງແດ່ ຖ່າຍໄປນະ ເດ້ ມາແລ້ວເດ້ ເດ້ ໜ້າດູອີ່ຫຼີເດ້ ສາມແມ່ລູກ ໂອ້ຍ ສົງໄສມາແຕ່ເຮືອນໃໝ່ພຸ້ນແຫຼະ ເຮືອນພາຍຕິບເຂົ້າ ຊ່າງກໍມາແຕ່ເຊົ້າດີເນາະ ທາງນັ້ນເນາະ ນີ້ເດ້ ຄືວ່ານ້ອງອັນໝວຍວ່າຊິຊຸບໜໍ່ໄມ້ໃຫ້ກິນ ກໍລອງເບິ່ງຕິ ຝີມືນ້ອງໝວຍ ບໍ່ ເວົ້າຈັ່ງໃດນະ ຄືໄດ້ຍິນຢູ່ ຫັ້ນນະ ໄດ້ຍິນ ຄືໄດ້ຍິນຢູ່ ກໍໃຫ້ນ້ອງໝວຍລອງເບິ່ງເຮີ້ຍ ເຄີຍກິນແລ້ວບໍ່ ຝີມືນ້ອງໝວຍ? ຫຶ? ຍັງບໍ່ເຄີຍບໍ່? ແມ່ນບໍ່? ຄືວ່າຢູ່ໃກ້ກັນແຕ່ດົນຢູ່ ໂອ້ ຊ່າງເພິ່ນຢືມມັນສະຫວ່ານໃຫ້ແລ້ວບໍ່? ອ້າວ ພີ່ນ້ອງເອີຍ ມີແຕ່ວ່າເປັນຈັ່ງໃດ ທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ມີຄວາມເຄື່ອນໄຫວຫຍັງບໍ່ ຫຼັງຈາກທີ່ວ່າຄລິບລາມົງລາມາອອກມາ? ຜູ້ໃຫຍ່ທາງໃດບາດນີ້? ຜູ້ໃຫຍ່ທີ່ເພິ່ນສັ່ງຫ້າມທຸກກໍລະນີຫັ້ນນະ? ບໍ່ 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 ຮະ? ບໍ່ ເພິ່ນບໍ່ໄດ້ວ່າແນວໃດບໍ່? ບໍ່ມີ ບໍ່ມີ ບໍ່ວ່າ ບໍ່ໄດ້ວ່າແນວໃດ ບັດນີ້ບັດອັນຜູ້ໃຫຍ່ຫຼາຍໆຄົນບໍ່ເຫັນດີເຫັນງາມນຳເດ້ບາດນີ້ ບໍ່ນັ້ນເດ້ບາດນີ້ ຫຼາຍໆຄົນທີ່ຜູ້ເພິ່ນຊື້ດິນຊື້ຫຍັງ ໃນກໍລະນີແບບຫ້າມນັ້ນຫ້າມນີ້ ທາງບ່າວລາວມີຄວາມຄິດຄວາມເຫັນແນວໃດ? ບໍ່ເຫັນດີແນວໃດ? ຮະ? ບໍ່ເຫັນດີແນວໃດ? ບໍ່ເຫັນດີໃນການອັນສ້າງບ້ານສ້າງເຮືອນຢູ່ນີ້ແຫຼະ ໃນການໃນດິນໃນດອນຕອນນີ້ແຫຼະ ຈັກ ເຊີຍໆ ແລ້ວບ່າວລາວກໍເຊີຍໆ ຢູ່ຕອນ ເຊີຍໆ ຢູ່ ເຊີຍໆ ຢູ່ ບໍ່ໄດ້ຄິດອີ່ຫຍັງ ເພາະວ່າຄືອັນບ່າວລາວເຄີຍເວົ້າວ່າ ທາງຜູ້ໃຫຍ່ຜູ້ເພິ່ນນີ້ ເພິ່ນບໍ່ມີຊື່ໃນ ເພິ່ນບໍ່ໄດ້ມີສ່ວນໃນຕອນຊື້ດິນບໍ ຫຼືວ່າແນວໃດ? ຜູ້ໃຫຍ່ໃຈດີນະບໍ່? ແມ່ນ. ອໍ. ເພາະວ່າເພິ່ນສັ່ງຫ້າມນີ້ນະ. ອັນນີ້ຂໍເວົ້າຫຼັງໄມດີກວ່າ. ຮະ? ຂໍເວົ້າຫຼັງໄມເນາະ. ຂໍເວົ້າຫຼັງໄມບໍ່? ຂໍເວົ້າຫຼັງໄມ. ຄືບໍ່ເວົ້າໜ້າໄມໂລດ? ອໍ ຊິເວົ້າຫຼັງໄມດີກວ່າ. ເພາະວ່າຜູ້ເພິ່ນຊື້ດິນເນາະ ຕາມທີ່ວ່າເພິ່ນແຊັດມາເນາະ ຕາມທີ່ວ່າເພິ່ນແຊັດມາລົມນະ ຜູ້ເພິ່ນວ່າອອກເງິນອອກຄຳອອກກ່ອນໝູ່ນີ້ແຫຼະ ພີ່ນ້ອງເອີຍເນາະ. ເຮົາກະເວົ້າຕາມເພິ່ນເວົ້າ ນີ້ເພິ່ນບໍ່ຍອມ. ສົມມຸດວ່າຊິສົ່ງເງິນຄືນນີ້ເພິ່ນກໍບໍ່ຍອມ. ເພິ່ນເວົ້າຫັ້ນນະ ສົ່ງເງິນຄືນມາຫຍັງນີ້ເພິ່ນກໍບໍ່ຍອມ ແລະ ຄຳວ່າບໍ່ນັ້ນນີ້ກໍມີແຕ່ວ່າເພິ່ນໃຫ້ຮື້ຖອນອອກ ໃຫ້ຈາກດິນເພິ່ນ. ຄຳວ່ານັ້ນກໍໄປຫາຊື້ໝ່ອງໃໝ່ ເພິ່ນວ່າ ຊິເອົາໃຫ້ຜູ້ອື່ນ ເພິ່ນເວົ້າໄປທຳນອງນີ້ນະ ບໍ່ລະ. ແຕ່ເຮົາກໍວ່າ ມັນເປັນແນວໃດກັນແນ່ ຈັ່ງວ່າ ໃນເມື່ອມັນມີຄລິບອອກມາແບບນັ້ນແລ້ວນະ. ເວົ້າເລື່ອງອັນນັ້ນມັນກະ ຄັນເວົ້າແລ້ວມັນຊິຍາວ ມັນຊິຍືດຊິຍາວ. ຍືດຊິຍາວບໍ່? ຊິຍືດຊິຍາວໄດ໋ ເພາະວ່າຊື້ດິນມັນກະຄືວ່າແຫຼະ ເງິນສົມທົບມັນກະຫຼາຍຄົນ ມັນກະບໍ່ໄດ້ມີເງິນເອື້ອຍຜູ້ດຽວດອກ 20,000. ບໍ່ເວົ້າດີກວ່າ ບໍ່ເວົ້າ ແລ້ວຊິເຄຍໃຫ້ມັນຈົບຢູ່ບໍ່ມື້ນີ້? ເອົາ ຊິຖາມເບິ່ງ. ມັນກະຊິຈົບ. ຈົບບໍ່? ມັນກະຊິຈົບຫັ້ນແຫຼະ. ຊິຈົບໜ້າໄມຄືຈົບຫຼັງໄມ? ຖ້າວ່າເຮົາຈົບ ມັນກະມີທັງຂໍ້ດີ ແລະກະຂໍ້ເສຍຫັ້ນແຫຼະ. ມີ ເລື່ອງນີ້ມັນມີຢູ່ແລ້ວ ມີ. ເຮົາຈົບຫຼັງໄມມັນກະຊິດີໄປຢ່າງໜຶ່ງ ຈົບໜ້າໄມມັນກະ ຄັນເຮົາບໍ່ເວົ້າຕໍ່ແລ້ວມັນກະຄືຈົບໄປເລີຍ. ຄັນເຮົາຍັງເວົ້າຕໍ່ ເວົ້າຍືດເວົ້າຍາວໄປແລ້ວມັນບໍ່ຈົບດອກບາດ. ມັນຊິສາວຄວາມຍາວ ສາວຄວາມຍືດເດ້ເນາະ. ແມ່ນແຫຼະ ຈົບມັນກະຊິຍືດຍາວກັນໄປເລື້ອຍໆ ດຣາມາກັນໄປເລື້ອຍໆບາດ. ກະຄັນວ່າຊິຈົບມັນກະຈົບໄປເລີຍ ແບບບໍ່ຕ້ອງເອົາມາເວົ້າອີກ ບໍ່ໃຫ້ມີຄວາມຍືດຄວາມຍາວຫັ້ນນະ. ຖືວ່າຕ່າງຄົນຕ່າງເຂົ້າໃຈເຊິ່ງກັນແລະກັນ ຄືບໍ່ມີບັນຫາຫຍັງ ໃຊ້ຊີວິດປົກກະຕິນັ້ນ. ແມ່ນແລ້ວນ້ອງໂອ ດຽວວ່ານັ້ນແຫຼະ ຜູ້ໃຫຍ່ກໍເລື່ອງຂອງຜູ້ໃຫຍ່ດອກ ອັນນັ້ນໃຫ້ຜູ້ໃຫຍ່ຄຸຍກັນເອງ. ຕອນນີ້ຄືສິ່ງສຳຄັນຄືໃຫ້ເຮືອນນ້ອງເພິ່ນແລ້ວຫັ້ນແຫຼະ ໃຫ້ເຮືອນນ້ອງເພິ່ນແລ້ວຊະ. ແຕ່ວ່າເຮືອນຊິບໍ່ແລ້ວເດ້ ມັນມີບັນຫາຫຼາຍອັນຫຼາຍຢ່າງ ແລະເຮືອນຊິບໍ່ແລ້ວ. ບໍ່ ຖ້າເຮົາບໍ່ອອກມາອະທິບາຍ ຫຼືວ່າເຮົາບໍ່ເວົ້າຫຍັງເລີຍນີ້ກະ ເພາະວ່າມັນຍັງຊິຍາວເດ້. ເພາະວ່າເລື່ອງນີ້ຊົງຊິຍາວຊ້ຳ ຂ້ອຍວ່າ. ບໍ່ເວົ້າ ບໍ່ເວົ້າ. ຮະ? ບໍ່ເວົ້າດອກ. ບໍ່ເວົ້າບໍ່? ບໍ່ເວົ້າຫຼັງໄມ ບໍ່ເວົ້າໜ້າໄມ ເວົ້າຫຼັງໄມ. ຖ້າເວົ້າຫຼັງໄມບໍ່? ເວົ້າໄປຫຼາຍມັນແຮ່ງຍາວ ມັນຊິແບບເດືອດຂຶ້ນກວ່າເກົ່າເນາະ. ມີແຕ່ວ່າບັດແລ້ວຈັ່ງຄຸຍກັນ ໃຫ້ອັນທີມງານຄຸຍກັນໃໝ່ ແລ້ວກະໂອ້ລົມກັບທາງຜູ້ຫຼັກຜູ້ໃຫຍ່ເນາະ. ແມ່ນ. ໂອ້ລົມກັບທາງຜູ້ຫຼັກຜູ້ໃຫຍ່ ເພາະວ່າມັນເປັນແບບໃດແບບໃດ ເວົ້າງ່າຍໆຊະ ພີ່ນ້ອງເອີຍເນາະ. ເພາະວ່າໃນການຖ່າຍຄົງຖ່າຍຄລິບ ເວົ້າງ່າຍໆກະຢາກໃຫ້ທາງບ່າວລາວນີ້ອະທິບາຍກັບອັນຜູ້ໃຫຍ່ນັ້ນໃຫ້ມັນຄັກໆນະ ແບບວ່າໃຫ້ເປີດເລື່ອງໃນເລື່ອງທີ່ວ່າຫ້າມຜູ້ນັ້ນຜູ້ນີ້ຫັ້ນນະ ບ່າວລາວອະທິບາຍອັນໃຫ້ເພິ່ນຟັງຄັກໆ ເພາະວ່າເຫດຜົນມັນຕາມມານີ້ ມັນຍືດມັນຍາວແບບນີ້ນະ. ອະທິບາຍແນວໃດ? ຮະ? ອະທິບາຍໃນກໍລະນີທີ່ວ່າເພິ່ນຫ້າມຜູ້ນັ້ນຜູ້ນີ້ບໍ່ໃຫ້ຖ່າຍຫັ້ນເດ້ ອະທິບາຍກັບຜູ້ໃຫຍ່ເຈົ້ານະ ຜູ້ໃຫຍ່ທີ່ເຮັດເຮືອນນີ້ ເພາະວ່າມັນຊິຫ້າມກັນບໍ່ໄດ້ ເພາະວ່າເຮົາກໍມາຢູ່ນຳນີ້ ເຮົາເຫັນກັນຢູ່ຄູ່ມື້ແບບນີ້ນະ. ເຫັນກໍບໍ່ເປັນຫຍັງນະ. ເຫັນກໍບໍ່ເປັນຫຍັງດອກ ຫຼັງໄມນະບໍ່ເປັນຫຍັງດອກ ເນາະ ນ້ອງໂອ ເຮັດເຄິ່ງໃສ່ກັນນຳໜ້າໄມບໍ່? ເອີ ຫຼັງໄມບໍ່ເປັນຫຍັງດອກ ມັນຊິບໍ່ເດືອດດົນຊະບໍ່? ບໍ່ ບໍ່ ຮະ? ມັນຊົງຊິເດືອດດົນແທ້ ບໍ່ເດືອດນະເຮີ້ຍ ນ້ຳຮ້ອນມັນກໍມີ ຍັງມີເຢັນ ບໍ່ FC ເພິ່ນຊິເຂົ້າໄປເດືອດໃສ່ກັນນະ ໃນຊ່ອງ ມັນຫຼາຍເຕີບໄປໄດ໋ດຽວນີ້ນະ ບໍ່ເດືອດດອກ ມັນເລື່ອງຂອງຜູ້ໃຫຍ່ດອກ ອ້າວ ຂອງຜູ້ໃຫຍ່ ເຮົາບໍ່ຮູ້ ເຮົາບໍ່ຮູ້ເດ້ ມີແຕ່ຜູ້ໃຫຍ່ເພິ່ນບອກແນວໃດເຮົາກໍເຮັດແນວນັ້ນເດ້ ບາງ ໃນມຸມມອງບາງ FC ອັນນີ້ເດີ ເຮົາຊິຂໍເວົ້າເດີ ໃນມຸມມອງຂອງ FC ນີ້ ຖ້າເຈົ້າບໍ່ອະທິບາຍນີ້ ເພິ່ນວ່າເຈົ້າເປັນຄົນເວົ້າ ດຽວນີ້ນະ ມັນກໍມີຫຼາຍຫັ້ນແຫຼະ ບາງອັນ FC ບາງຄົນເພິ່ນກໍຊິເຂົ້າໃຈຢູ່ວ່າເຈົ້າທຳຕາມຜູ້ຫຼັກຜູ້ໃຫຍ່ ບາງ FC ບາງຄົນກໍວ່າ ໂອ້ ບ່າວລາວຫັ້ນແຫຼະ ບໍ່ຢາກໃຫ້ໝູ່ຖ່າຍນຳວ່າ ຢາກຖ່າຍຜູ້ດຽວວ່າ ມັນຊິເປັນແບບນີ້ຫັ້ນນະ ກໍແລ້ວແຕ່ໃຜຊິຄິດ ເພາະບ່າວລາວກໍເວົ້າໄປເບິດແລ້ວເດ້ ໃນຄລິບກໍວ່າ ແຕ່ທີແລກ ໂອ້ຍ ໄປຖ່າຍກໍຖ່າຍກວ່າ ບໍ່ໄດ້ແມ່ນຊິຫວງເຂດຫວງນັ້ນນີ້ ນູ່ນນີ້ນັ້ນ ເອີຍ ບໍ່ມີ ບໍ່ມີ ພວກທີ່ຄອມເມັນໄປນີ້ ເຂົາຄອມເມັນໄປເຖາະ ເຮົາບໍ່ເກັບມາໃສ່ໃຈເຖາະ ມີແຕ່ວ່າແລ້ວແຕ່ທາງເຈົ້າຊິຮັບເນາະ ໃນເລື່ອງນີ້ເນາະ ຮັບໄດ້ສະບາຍ ໃຜຊິເວົ້າແນວໃດກໍເວົ້າ ໃຜຊິວ່າຈັ່ງໃດກໍວ່າ ຂໍພຽງຢ່າມາດ່າພໍ່ດ່າແມ່ ມາດ່ານັ້ນດ່ານີ້ ເພາະວ່າບ່າວລາວນີ້ກໍ ຖ້າວ່າດີມາກໍດີກັບ ຖ້າວ່າຮ້າຍມາກໍຮ້າຍກັບຄືກັນເດ້ ເຈົ້າດ່າມາຂ້ອຍກໍດ່າກັບຄືກັນ ເອົ້າ ເດືອດກັບຄືກັນ ໂອ້ຍ ຄົນເດ້ ບໍ່ແມ່ນກ້ອນຫີນ ບອກແຄ່ນັ້ນແລ້ວ ເນາະ ເພາະວ່າບໍ່ມີໃຜດອກບໍ່ມັກຄວາມດີນະ ມັກຄວາມດີກັນທັງນັ້ນແຫຼະ ແມ່ນບໍ່ນ້ອງໂອ? ເນາະ ຄົນເຮົາກໍມັກແຕ່ສິ່ງດີໆ ຄວາມດີໆຫັ້ນແຫຼະ ເວົ້າຫຼາຍດອກພີ່ນ້ອງເອີຍ ຖ້າ FC ບ່າວລາວກໍໜ້າຊິຮູ້ບ່າວລາວຢູ່ດອກ ຊິຮູ້ບ່າວລາວດີຢູ່ເປັນຄົນແນວໃດ ຕິດຕາມມາເນາະ ມາຕິດຕາມ ຫາກໍມາຕິດຕາມນີ້ ຫາກໍເລີ່ມມາຕິດຕາມເຂດນ້ອງໂອນີ້ກໍຊິບໍ່ຮູ້ດອກ ໃໝ່ໆກໍຊິບໍ່ຮູ້ ໃໝ່ໆກໍຊິບໍ່ຮູ້. ເຫຼັກຂູດເອົາຫັ້ນ ເອົາຊາຍເອົາຫັ້ນເລີຍ ຊາຍບໍ່ພໍບໍ່? ເອົາຫັ້ນ ຂູດເອົາຫັ້ນກໍໄດ້ ພໍຢູ່ແລ້ວ ລໍ້ລະລໍ້ ຂອງເຮົາກໍມີຢູ່ຊາຍນະ. ເອົາ ໂອເຄ ຕາມນັ້ນແຫຼະ ຊິຈົບຄລິບ ໂອເຄ ໂອເຄຈ້ະ ຄັນບ່າວວຽງມີຫຍັງຕໍ່ກໍຕໍ່ເລີຍເດີ ບ່າວລາວຊິຈົບຄລິບ. ໂດຍ ໂດຍ ເອົາ ໄປແລ້ວກ່ອນ ຄລິບໜ້າກ່ອນ ເພາະວ່າຄລິບນີ້ຊິລົງໃຫ້ FC ເພິ່ນເບິ່ງກ່ອນ. ທີແລກບ່າວລາວວ່າຊິລົງຄລິບທຳມະດາເດ້ນີ້ ບ່າວວຽງມາເວົ້າໄດ້ເລີຍ ມັນຈະ ມັນແນວໃດກໍມື້ນີ້ມັນຜ່ານເລື່ອງນີ້ໄປບໍ່ໄດ້ແລ້ວບໍ່ລະ? ບ່າວວຽງຄືຊິຄັນນີ້ເນາະ. ບໍ່ ບໍ່ແມ່ນວ່າຄັນ ມັນຫຼາຍແລ້ວ ມັນຫຼາຍ ມັນອັນນັ້ນເດ້ ຕັ້ງແຕ່ລົງຄລິບໄປເມື່ອວານນີ້ ມັນຫຼາຍຄົນແຮງທີ່ວ່າທັກເຂົ້າມາເວົ້ານູ່ນນັ້ນນີ້ນະ. ເວົ້ານຳເຈົ້າບໍ່? ແມ່ນ. ຄັນຮູ້ແນວນີ້ບໍ່ໃຫ້ເຈົ້າລົງຊ້ຳຄລິບ. ເອົ້າ ເຈົ້າວ່າຈັດເຕັມທີ່ເນາະ ເຈົ້າບອກຂ້ອຍເອງເດ້ວ່າຈັດເຕັມທີ່ໃນຄລິບຫັ້ນ. ເຈົ້າກໍເລີຍຈັດເຕັມເລີຍ. ຂ້ອຍກໍເລີຍຈັດເຕັມເລີຍບາດນີ້. ຂ້ອຍຍັງເປັນຄົນຕົງຢູ່ແລ້ວເນາະ. ໂອເຄ ໂອເຄ. ເອົາ ສະບາຍດີບໍ່ນ້ອງໂອ? ສະບາຍດີ. ຕາມນັ້ນແຫຼະ.